ເນາະ ຫຼັງຈາກທີ່ວ່າເຮົາໄດ້ເຮັດທາກຫຼັກຜ່ານເປັນທີ່ຮຽບຮ້ອຍແລ້ວເນາະ, ຕໍ່ໄປບັດນີ້ຈະພາທຸກຄົນໄປເຮັດທາກເກັບຄະແນນເນາະ. ຄະແນນນີ້ສຳຄັນຫຼາຍເນາະ ສຳລັບການເຮັດທຸລະກິດກັບສະຫຍາມຊີເລັກຊັນເນາະ. ຄະແນນເປັນປັດໄຈຫຼັກໆເນາະ ໃນການທີ່ວ່າເຮົາອາດຈະໃຊ້ໄປໃນການແລກເງິນ ແລກຫັ້ນແລກນີ້ ຫຼາຍໆຢ່າງ ຈຳເປັນຕ້ອງມີຄະແນນເນາະ. ເພາະສະນັ້ນແລ້ວ ດຽວຈະພາທຸກຄົນໄປເກັບຄະແນນກັນກ່ອນເນາະ, ເພາະວ່າທາກຫຼັກຜ່ານແລ້ວເນາະ. ກ່ອນຈະເຮັດທາກເກັບຄະແນນໄດ້ ຈະຕ້ອງໄດ້ເຮັດທາກຫຼັກກ່ອນເນາະ. ຕອນນີ້ທາກຫຼັກເຮົາຜ່ານລະ ເຮົາໄປເກັບຄະແນນກັນເລີຍເນາະ. ໂອເຄເນາະ ທຸກຄົນເນາະ ເຊັ່ນເຄີຍເນາະ ຢູ່ໃນໜ້າຕ່າງຂອງລະບົບເຮົາເນາະ, ກ່ອນຈະເຂົ້າໄປເຮັດວຽກເນາະ ໃຫ້ເຮົາກົດເຂົ້າໄປຫາຮູບພາບຂອງເຮົາເນາະ ທີ່ວ່າຢູ່ທາງດ້ານລຸ່ມເນາະ ປຸ່ມຂວາມືລຸ່ມສຸດເນາະ. ກົດເຂົ້າໄປເນາະ ຈະເຫັນເມນູຕ່າງໆຂຶ້ນມາເນາະ. ໃຫ້ເຮົາເຂົ້າໄປຫາໄດຣີທາກເຊັ່ນເຄີຍເນາະທຸກຄົນເນາະ. ກົດເຂົ້າໄປຫາໄດຣີທາກ ເປັນວຽກປະຈຳ ເຫັນບໍ່? ຕອນນີ້ເຮົາຈະເຫັນວ່າມັນມີຫຼາຍໆວຽກເນາະ. ຫຼັງຈາກທີ່ວ່າທາກຫຼັກຜ່ານແລ້ວເນາະ ມັນຈະເປັນການເປີດຫ້ອງຂຶ້ນມາເນາະ ໃຫ້ເຮົາສາມາດໄປເຮັດວຽກອື່ນໆໄດ້ຫຼາຍຢ່າງເນາະ. ສຳລັບຄົນໃໝ່ເນາະ ທີ່ວ່າເຂົ້າມາເຮັດໃນທຸລະກິດຊີເລັກຊັນນີ້ເນາະ, ສິ່ງທີ່ວ່າຈຳເປັນກ່ອນໝູ່ໝົດເນາະ ກໍຄືເກັບຄະແນນເນາະ ໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້ເນາະ. ເພາະສະນັ້ນແລ້ວຈະພາທຸກຄົນໄປເຮັດທາກເກັບຄະແນນກັນກ່ອນເນາະທຸກຄົນ. ກົດເຂົ້າໄປເລີຍ. ສຳລັບຜູ້ໃດທີ່ວ່າຈະເຮັດທາກເກັບຄະແນນໄດ້ເນາະ ຈະຕ້ອງມີດາວເນາະ, ຈະຕ້ອງມີດາວເນາະ, ຕ້ອງເອົາດາວມາແລກໜຶ່ງດວງເນາະ ເພື່ອເຂົ້າໄປເຮັດທາກເກັບຄະແນນໄດ້. ບາດນີ້ຈະຖາມວ່າດາວນີ້ມາຈາກໃສເນາະ? ດາວນີ້ມາຈາກການທີ່ວ່າເຮົາເຂົ້າຮ່ວມກອງປະຊຸມຊູມທຸກໆມື້ເນາະ, ກໍຄືປົກກະຕິແລ້ວຈະມີແຕ່ວັນຈັນເຖິງວັນສຸກເນາະ. ເພາະສະນັ້ນແລ້ວ ກ່ອນຈະມີດາວຕ້ອງໄດ້ເຂົ້າຮ່ວມກອງປະຊຸມເນາະ. ຫຼັງຈາກທີ່ວ່າຈະຈົບກອງປະຊຸມເນາະ ເພິ່ນຈະໃຫ້ລະຫັດເນາະ ເພື່ອໃຫ້ທຸກຄົນເນາະ ມາປ້ອນລະຫັດເພື່ອຮັບດາວເນາະ. ຄັນຜູ້ໃດບໍ່ເຂົ້າຮ່ວມກອງປະຊຸມຈະບໍ່ມີດາວນະ, ເມື່ອບໍ່ມີດາວກໍຈະບໍ່ສາມາດເຮັດທາກເກັບຄະແນນໄດ້. ອັນນີ້ເປັນຂໍ້ບັງຄັບອີກຢ່າງໜຶ່ງເນາະ. ການປະຊຸມນີ້ດີບ່ອນໃດ? ດີບ່ອນວ່າເຮົາຈະໄດ້ອັບເດດຂໍ້ມູນຂ່າວສານເນາະ ຂອງບໍລິສັດເນາະ ວ່າບໍລິສັດຂອງເຮົາເນາະ ຕອນນີ້ດຳເນີນກິດຈະການໄປຮອດໃສແລ້ວເນາະ, ມີແຜນ ແລ້ວກະມີແຜນຄືຈັ່ງໃດເນາະ ໃນການດຳເນີນກິດຈະການຂອງເຮົານະ. ຕົວນີ້ເປັນຂໍ້ມູນສຳຄັນເນາະ ທີ່ວ່າທຸກຄົນເນາະ ທີ່ວ່າມາເຮັດທຸລະກິດກັບສະຫຍາມຊີເລັກຊັນ ຈະຕ້ອງໄດ້ຮູ້ເນາະ ກ່ຽວກັບການອັບເດດຂໍ້ມູນຕ່າງໆຂອງບໍລິສັດເນາະ. ໂອເຄເນາະ ເຮົາມາຢືນຢັນການໃຊ້ດາວໜຶ່ງດວງກັນກ່ອນ. ເຮົາກົດປຸ່ມປຸບເນາະ ມັນກະຈະໂອໂຕ້ຂຶ້ນມາເລີຍເນາະ ສຳລັບຄົນທີ່ມີດາວເນາະ. ແຕ່ວ່າສຳລັບຄົນທີ່ບໍ່ມີດາວຢູ່ໃນລະບົບ ກໍຈະບໍ່ສາມາດເຮັດທາກເກັບຄະແນນໄດ້ເນາະ. ຕອນນີ້ເຮົາກົດຕົກລົງເລີຍເນາະ. ທາກເກັບຄະແນນຂອງເຮົາຈະມີຢູ່ທັງໝົດ 20 ຂໍ້ດ້ວຍກັນເນາະ. ຂໍ້ໜຶ່ງຈະມີຢູ່ 8 ຄະແນນເນາະ, 8 ຄະແນນກໍປຽບເໝືອນ 8 ບາດຫັ້ນແຫຼະເນາະ, 8 ຄະແນນເທົ່າກັບ 8 ບາດເນາະ, 8 ຄະແນນນີ້ເທົ່າກັບ 8 ບາດເລີຍທຸກຄົນເນາະ. 10 ຂໍ້ກໍ 80 ບາດເນາະ, 20 ຂໍ້ກໍ 160 ບາດ ທັງໝົດທີ່ວ່າຂ້າພະເຈົ້າສາມາດເກັບໄດ້ເນາະ. ຄະແນນຈະຫຼາຍຫຼືໜ້ອຍຂຶ້ນກັບເລເວວຂອງເຮົານຳ. ຕອນນີ້ຂ້າພະເຈົ້າຢູ່ໃນເລເວວ 3 ເນາະ, ເພາະສະນັ້ນແລ້ວ ຄະແນນສາມາດເກັບໄດ້ຂໍ້ລະ 8 ເນາະ, ກະທັງໝົດໄດ້ຢູ່ມື້ໜຶ່ງກໍຄື 160 ບາດ 160 ຄະແນນເນາະ ສະເພາະສ່ວນຕົວຂອງຂ້າພະເຈົ້າເນາະ. ບາງຄົນຢູ່ເລເວວ 0 ເລເວວ 1 ເລເວວ 2 ກະຄະແນນຈະຫຼຸດລົງ ຫຼຸດລົງເນາະ. ເພາະວ່າວຽກນີ້ຢ່າງທີ່ບອກເນາະ ວ່າວຽກຂອງຊີເລັກຊັນເປັນວຽກທີ່ວ່າຮັບເຮັດການຕະຫຼາດ ແລ້ວກະໂຄສະນາ. ເພາະສະນັ້ນແລ້ວສິ່ງທີ່ວ່າເປັນປັດໄຈຫຼັກໆໃນການທີ່ວ່າເຮົາຈະໄດ້ຄະແນນໜ້ອຍຫຼືຫຼາຍ ມັນຂຶ້ນນຳຍອດຜູ້ຕິດຕາມທີ່ເຮົາມີ. ບໍ່ວ່າຈະເປັນໝູ່ທີ່ວ່າຢູ່ໃນເຟສບຸກກໍດີ ຢູ່ໃນຕິກຕັອກກໍດີ ຫຼືຢູ່ໃນໄອຈີກໍດີເນາະ, ທັງສາມແພລດຟອມນີ້ເນາະ ມາບວກກັນເນາະ ແລ້ວເຮົາຈະໄດ້ເປັນເລເວວລວມເນາະ. ຕົວນີ້ສຳຄັນຫຼາຍເນາະ. ຍິ່ງເຮົາເປັນຄົນດັງເທົ່າໃດເນາະ ການເກັບຄະແນນຂອງເຮົາກໍຈະໄດ້ຫຼາຍເທົ່ານັ້ນເນາະ. ຕົວນີ້ສຳຄັນຫຼາຍ. ເພາະສະນັ້ນແລ້ວ ຜູ້ໃດທີ່ວ່າເລເວວຍັງຕ່ຳເນາະ ສາມາດໄປເພີ່ມໝູ່ເພີ່ມຫຍັງໄດ້ເນາະ ຕົວນີ້ເນາະ ເພື່ອອັບເລເວວຂອງຕົວເອງຂຶ້ນມາເນາະ ເພື່ອໃຫ້ສາມາດເກັບຄະແນນໄດ້ຫຼາຍຂຶ້ນ. ໂອເຄເນາະ ເພື່ອບໍ່ເປັນການເສຍເວລາ ເຮົາໄປເບິ່ງຂໍ້ທຳອິດກັນເລີຍເນາະ ກໍຄືຂໍ້ທີ 177 ນີ້ເນາະ. 177 ຂັ້ນຕອນວິທີການເນາະ ສຳລັບຄົນໃໝ່ເຊັ່ນເຄີຍເນາະ ໃຫ້ໄປອ່ານຕັ້ງແຕ່ຕົ້ນຈົນຈົບເນາະ ຫຼືວ່າຜູ້ໃດຂີ້ຄ້ານອ່ານ ມາເບິ່ງວິດີໂອທີ່ວ່າຂ້າພະເຈົ້າເຮັດນີ້ກໍໄດ້ເນາະ ເຮັດຕາມນີ້ເລີຍເນາະ. ຢູ່ລຸ່ມສຸດເນາະ ເຮົາຈະເຫັນວ່າມີແບນເນີເນາະ ທີ່ວ່າເພິ່ນໃຫ້ເຮົານຳໄປໂພສຫັ້ນແຫຼະເນາະ. ຕົວນີ້ເປັນຮູບຕົວນີ້ເນາະ ໜ້າທີ່ຂອງເຮົາເວລາກົດເປີດຂຶ້ນມາແລ້ວເນາະ ເວລາຖ້າວ່າຢາກດາວໂຫຼດເນາະ ໃຫ້ກົດ ເອົາມືຈິ້ມໃສ່ຮູບເນາະ ກົດຄ້າງໄວ້ເນາະ ຈະມີເມນູຂຶ້ນມາເນາະ ໃຫ້ເຮົາກົດເລືອກຄຳສັ່ງດາວໂຫຼດຮູບພາບເນາະ. ຮູບພາບນີ້ຢູ່ໃນມືຖືຂອງຂ້າພະເຈົ້າມີແລ້ວເນາະ. ດຽວຂ້າພະເຈົ້າຈະໂຫຼດຊ້ຳອີກບາດໜຶ່ງເນາະ ເພື່ອເປັນຕົວຢ່າງເນາະ. ໂຫຼດ ຫຼັງຈາກເຮົາໂຫຼດແລ້ວເນາະ ເຮົາກົດອອກເນາະ ເຮົາກົດອອກ ແລ້ວກໍກົດສົ່ງເລີຍ. ຕອນນີ້ເຮົາຢູ່ໃນໜ້າສົ່ງທາກເນາະ ໜ້ານີ້ເຮົາຊິພັບໄວ້ກ່ອນເນາະ ເຮົາຈະໄປເຮັດທາກເນາະ ຕົວນີ້ເຮົາຈະໄປເຮັດທາກ. ເຮົາເຂົ້າໄປໜ້າໂປຣໄຟລ໌ຂອງເຮົາເນາະ ເຂົ້າໄປໜ້າໂປຣໄຟລ໌ຂອງເຮົາ. ສະບາຍດີທຸກຄົນ. ເຂົ້າໄປໜ້າໂປຣໄຟລ໌ຂອງເຮົາ ແລ້ວເຮົາ ອັນນີ້ເຮົາກັອບປີ້ເນາະ ກັອບປີ້ ຢາກກັອບປີ້ແຮັດແທັກນີ້ແຫຼະເນາະ ຢາກກັອບປີ້. ບາດນີ້ເຮົາມານຳມາໂພສເນາະ ເຮົານຳຮູບພາບມາໂພສ. ຫຼາຍໆຄົນກໍຄືຊິໂພສໄປແລ້ວເນາະ ວິທີການໂພສກໍຄືກົດເຂົ້າໄປຫາບ່ອນຄຳວ່າ ຄຸນກຳລັງຄິດອະໄລຢູ່ ກົດເຂົ້າໄປເລີຍເນາະ ແລ້ວກໍໄປເລືອກຮູບພາບ. ເລືອກຮູບພາບແລ້ວ ບາດນີ້ຕົວທີ່ເຮົາກັອບປີ້ເມື່ອກີ້ມາວາງໃສ່ເນາະ. ບາດນີ້ວິທີສ້າງ ໃສ່ແຄບຊັນເນາະ ໃຫ້ມັນສື່ຄວາມໝາຍດຽວກັນກັບຮູບພາບທີ່ເຮົາຈະໂພສເນາະທຸກຄົນເນາະ. ຫຼາຍໆຄົນອາດຈະເສຍເວລາໃນການສ້າງໃນຄັ້ງທຳອິດເນາະ ແຕ່ວ່າຂ້າພະເຈົ້ານີ້ເຮັດມາຫຼາຍເທື່ອແລ້ວ ເພາະສະນັ້ນແລ້ວແຄບຊັນຕ່າງໆທີ່ວ່າແຕ່ລະຂໍ້ນະ ຂ້າພະເຈົ້າໄດ້ບັນທຶກໄວ້ໃນຊີດເນາະ ເປັນທີ່ຮຽບຮ້ອຍແລ້ວເນາະ. ຄັນຜູ້ໃດສົນໃຈເນາະ ເຂົາສາມາດທັກມາໄດ້ເນາະ ດຽວຈະສົ່ງໃຫ້ເນາະ ເພື່ອບໍ່ຢາກເສຍເວລາເນາະ. ຕົວນີ້ແມ່ນຂໍ້ທີ່ທ່າເກັບຄະແນນເນາະ ຂໍ້ທີ 177 ເນາະ. ເພາະສະນັ້ນແລ້ວຂ້າພະເຈົ້າຊິກັອບປີ້ມາເລີຍເນາະ ເພື່ອບໍ່ເປັນການເສຍເວລາເນາະ. ນີ້ຂໍ້ທີ 177 ເນາະ ບໍ່ຢາກພິມໃຫ້ເສຍເວລາຫຼາຍເທື່ອ ເຮັດເທື່ອດຽວແລ້ວກະເຊບໄວ້ ບັນທຶກໄວ້ເນາະ ແລ້ວກະເທື່ອຕໍ່ໄປເຮົາກະນຳມາໃຊ້ອີກເນາະ. ຕົວນີ້ຊິທັບຕົວເກົ່າເລີຍເນາະ ນີ້ເນາະ. ຫຼັງຈາກເຮົາໃສ່ແຄບຊັນ ມີແຮັດແທັກອີ່ຫຍັງທຸກຢ່າງຄົບຖ້ວນລຽບຮ້ອຍແລ້ວ ຕົວນີ້ເຮົາເລືອກອັລບັ້ມເນາະ ເພື່ອຈັດຮູບພາບໃຫ້ມັນເປັນລະບຽບ ໃຫ້ຖືກໝວດ ເພື່ອຖືກໝວດໝູ່ ຈະເປັນການດີເນາະ. ອັນນີ້ເປັນທ່າເກັບຄະແນນເນາະ ເພາະສະນັ້ນແລ້ວຂ້າພະເຈົ້າເລືອກທີ່ວ່າຈະບັນທຶກໄວ້ໃນອັລບັ້ມຂອງທ່າເກັບຄະແນນເນາະ ຂ້າພະເຈົ້າກົດເຂົ້າເລີຍເນາະ. ຫຼັງຈາກທຸກຢ່າງຄົບຖ້ວນ ທຸກຢ່າງລຽບຮ້ອຍແລ້ວ ມີແຄບຊັນ ມີແຮັດແທັກຄົບລະ ມີຮູບພາບທີ່ວ່າເຮົາຈະອັບໂຫຼດ ເຮົາກໍກົດໂພສເລີຍທຸກຄົນ ເນາະ. ສຳລັບຄລິບນີ້ເນາະ ຂ້າພະເຈົ້າຈະມາ ອັນນີ້ບ່າວສອນເດີ ຫຼື ໂພສເລີຍເນາະ. ວ່າ ຫຼັງຈາກໂພສແລ້ວເນາະ ເຫັນບໍ່ ມັນສະແດງຂຶ້ນມາແລ້ວ. ໜ້າທີ່ຕໍ່ມາ ຫຼັງຈາກໂພສແລ້ວ ເຮົາຈະເຮັດຫຍັງຕໍ່ເນາະ? ເຮົາຕ້ອງໄດ້ແຊໄປສະຕໍຣີເນາະ ທຸກຄັ້ງຕ້ອງໄດ້ແຊໄປສະຕໍຣີເນາະ ສຳລັບທ່າເກັບຄະແນນ ຄ້າຍໆຄືກັນກັບທາກຫຼັກເລີຍເນາະ ຕ້ອງໄດ້ແຊໄປສະຕໍຣີເນາະ. ແລ້ວໃຫ້ເຮົາພິມຂໍ້ຄວາມເນາະ ກົດປຸ່ມ A A ໃຫຍ່ A ນ້ອຍນີ້ເນາະ ກົດປຶບເນາະ ແລ້ວສາມາດພິມຂໍ້ຄວາມເລີຍເນາະ ພິມຄຳວ່າສະຫຍາມຊີເລັກຊັນເນາະທຸກຄົນເນາະ. ພິມແຕ່ສ່ຳນີ້ເນາະ ແລ້ວມັນຈະປາກົດຂຶ້ນມາເນາະ ໃຫ້ເຮົາກົດເລືອກເອົາເຊັ່ນເຄີຍເນາະ ກົດເລືອກເອົາເລີຍເນາະ. ໃຊ້ມືນີ້ກົດເລືອກເອົາເລີຍເນາະ ສະຫຍາມຊີເລັກຊັນທີ່ວ່າເປັນໂລໂກ້ແດງໆຢູ່ທາງລຸ່ມນີ້ເນາະ ກົດເອົາເລີຍເນາະ. ມັນຈະຂຶ້ນມາເນາະ ຫຼັງຈາກມັນຂຶ້ນມາແລ້ວ ເຮົາກໍຈັດວາງຕຳແໜ່ງໃຫ້ເໝາະສົມເນາະ ແລ້ວກົດແຊໄປ. ຫຼັງຈາກແຊ ລໍຖ້າສະຖານະມັນຂຶ້ນມາກ່ອນ. ເຫັນບໍ່ ສະຖານະ ອາຈານສອນກໍໄດ້ເນາະ ສະຖານະຂຶ້ນມາແລ້ວວ່າແຊສະຕໍຣີຂອງຄຸນລຽບຮ້ອຍແລ້ວ. ເຮົາກໍເລື່ອນລົງມາຫາໂພສທີ່ວ່າເຮົາໂພສຫັ້ນເນາະ ແລ້ວກົດສາມເມັດຢູ່ທາງຂວາມືນີ້ເນາະ ກົດປຶບເນາະ ຈະມີຄຳສັ່ງຕ່າງໆປາກົດຂຶ້ນມາເນາະ ໃຫ້ເຮົາເລືອກຄຳວ່າຄັດລອກລິງເນາະ ຄັດລອກລິງເນາະ. ຫຼັງຈາກເຮົາຄັດລອກລິງແລ້ວ ນຳລິງໄປສົ່ງເຊັ່ນເຄີຍເນາະທຸກຄົນເນາະ. ນຳລິງມາສົ່ງຢູ່ໜ້າຕ່າງຕົວນີ້ເນາະ. ເຮົາວາງຢູ່ຫ້ອງທຳອິດທຸກໆຄັ້ງເນາະ ອັນນີ້ບອກເລີຍເນາະວ່າຫ້ອງທຳອິດເທົ່ານັ້ນເນາະ. ຫຼັງຈາກວາງລິງແລ້ວ ກົດສົ່ງວຽກເລີຍເນາະ. ອັນນີ້ຂໍ້ທຳອິດຜ່ານໄປເນາະ ເຮົາໄປເຮັດຂໍ້ຕໍ່ໆໄປຄືກັນເນາະທຸກຄົນເນາະ. ທ່າເກັບຄະແນນນີ້ຈະຄືກັນໝົດເນາະ ຕ່າງແຕ່ຮູບພາບເນາະ. ໃນການເຮັດຂອງເຮົາກໍຄືໃສ່ແຄບຊັນທີ່ວ່າໃຫ້ມັນສື່ຄວາມໝາຍດຽວກັນກັບຮູບພາບນັ້ນໆ. ບໍ່ແມ່ນວ່າແຄບຊັນອີ່ຫຍັງຂອງຜູ້ໃດກໍຮູບພາບບໍ່ຄືກັນ ກໍຊິໃສ່ແຄບຊັນອັນດຽວກັນໄປໝົດ. ອັນນີ້ແປວ່າຄວາມໃສ່ໃຈຈະບໍ່ມີເນາະ ຄວາມໝາຍຄືເຮົາບໍ່ມີຄວາມໃສ່ໃຈໃນການເຮັດວຽກເນາະ. ເພາະສະນັ້ນແລ້ວການໂພສແຕ່ລະຂໍ້ເນາະ ຕ້ອງອ່ານຮູບພາບທີ່ເຮົາຈະໂພສນີ້ ເພິ່ນເວົ້າເຖິງຫຍັງ. ເວລາຂຽນແຄບຊັນໃຫ້ມັນກົງກັບຮູບພາບໂຕທີ່ເຮົາຈະໂພສຫັ້ນເນາະ. ເປັນຈັ່ງໃດກັນແດ່ທຸກຄົນເນາະ ສຳລັບການເຮັດທາກເກັບຄະແນນ ກະຈະເວົ້າໄປແລ້ວມັນກະຄືກັນກັບທາກຫຼັກເນາະ ການເຮັດທາກຫຼັກຄືກັນເລີຍເນາະ. ທຳອິດກະມີແຕ່ດາວໂຫຼດຮູບພາບທີ່ວ່າເຮົາຕ້ອງການນຳໄປໂພສເນາະ ເພາະວ່າບໍລິສັດເພິ່ນໃຫ້ຂໍ້ອອກມາເປັນຂໍ້ໆ ວ່າຂໍ້ນີ້ເອົາຮູບພາບໂຕນີ້ໄປໂພສລົງໃສເນາະ ຂຽນແຄບຊັນແນວໃດ ໃສ່ແຮັດແທັກຫຍັງແດ່ເນາະ ຫຼັງຈາກໂພສແລ້ວແຊໄປໃສເນາະ ທຸກຢ່າງເພິ່ນມີຂັ້ນຕອນໃຫ້ເຮົາທຸກຢ່າງເນາະ. ຫຼັງຈາກໂພສແລ້ວເນາະ ກັອບປີ້ລິ້ງມາສົ່ງເນາະ ຂັ້ນຕອນງ່າຍໆເນາະທຸກຄົນເນາະ. ທີ່ຈິງແລ້ວແຕ່ລະຂໍ້ເນາະ ໃຊ້ເວລາບໍ່ເກີນ 3 ນາທີເນາະ ໃຊ້ເວລາບໍ່ເກີນ 3 ນາທີ. ໂອເຄເນາະ ສຳລັບຂໍ້ນີ້ເນາະ ການເຮັດທາກເກັບຄະແນນເນາະ ກະຂໍສິ້ນສຸດໄວ້ພຽງເທົ່ານີ້ເນາະ. ສ່ວນຂໍ້ອື່ນໆເນາະ ໄປເຮັດຄືກັນເນາະທຸກຄົນເນາະ ຂໍ້ອື່ນໆເຮັດຄືກັນເລີຍເນາະ.